ມື້ນີ້ທາງຂະແໜງລ້ຽງສັດ ແລະ ການປະມົງແຂວງຄຳມ່ວນ ພ້ອມດ້ວຍທາງທີມງານ ໂດຍການຊີ້ນຳໂດຍທ່ານ ຄຳຮູ້ ວົງພະຈັນ ຫົວໜ້າຂະແໜງລ້ຽງສັດ ແລະ ການປະມົງແຂວງຄຳມ່ວນ ໄດ້ພາກັນລົງໄປເປີດພິທີວັນສັກຢາປ້ອງກັນພະຍາດສັດລ້ຽງງົວຄວາຍທີ່ເມືອງຍົມມະລາດເນາະ. ຖືວ່າທາງທີມງານເຮົາກຳລັງກະກຽມຄອກແຄບ ເພື່ອຈະເອົາສັດເຂົ້າໄປສັກຢາໃນຄອກແຄບ. ທີມງານຂະແໜງລ້ຽງສັດ ແລະ ການປະມົງ ປັດຈຸບັນນີ້ກຳລັງ ທາງທ່ານ ດອກເຕີ ອະລຸນວັນ ດອກເຕີເອກໃຫຍ່ຂອງຂະແໜງລ້ຽງສັດ ແລະ ການປະມົງ ເພິ່ນກຳລັງກະກຽມອຸປະກອນ ເປັນເສື້ອຄຸມ ເປັນຢາ ເປັນສະແລັງ ເປັນຕ່າງໆ ອຸປະກອນຕ່າງໆ ໃນການສັກຢາປ້ອງກັນພະຍາດສັດລ້ຽງ. ທຸກໆປີຈະໄດ້ຈັດຂຶ້ນເນາະ ເພາະວ່າໂດຍຂະແໜງລ້ຽງສັດ ແລະ ການປະມົງ ປະສານສົມທົບກັບພະແນກກະສິກຳປ່າໄມ້ແຂວງຄຳມ່ວນ ເພິ່ນໄດ້ຈັດງານວັນສັກຢາແຫ່ງຊາດ ໂດຍຖືເອົາວັນທີ 11 ເດືອນພະຈິກ ປີ 2025 ທຸກໆປີ ເປັນມື້ສັກຢາປ້ອງກັນພະຍາດສັດລ້ຽງຂອງພໍ່ແມ່ພີ່ນ້ອງ ຫຼືວ່າຊາວກະສິກອນ ປະຊາຊົນຜູ້ທີ່ລ້ຽງງົວລ້ຽງຄວາຍ ພ້ອມດ້ວຍທາງທີມງານເພິ່ນກຳລັງກະກຽມເນາະ ກະກຽມ. ນອກຈາກນັ້ນກໍແມ່ນທາງສະຖານທີ່ ແລ້ວກໍບັນດາແຂກພໍ່ແມ່ພີ່ນ້ອງ ຊາວກະສິກອນ ພະນັກງານ ທະຫານ ຕຳຫຼວດ ທີ່ຖືກເຊີນ ເພິ່ນກໍມາກະກຽມ ນັ່ງລໍຖ້າທ່ານປະທານ ໂດຍທ່ານເຈົ້າແຂວງແຂວງຄຳມ່ວນ ທ່ານ ວັນໄຊ ພອງສະຫວັນ ເພິ່ນເປັນປະທານເນາະ. ນອກຈາກນັ້ນກໍແມ່ນທ່ານ ຄຳຮູ້ ວົງພະຈັນ ພ້ອມດ້ວຍທາງທີມງານ ກໍພາກັນຖ່າຍຮູບໃນງານເປີດພິທີວັນສັກຢາແຫ່ງຊາດເນາະ. ເຮົາຕັດເຂົ້າມາເຂົ້າສູ່ພິທີການ ແຕ່ວ່າປັດຈຸບັນນີ້ ທາງທ່ານເຈົ້າແຂວງແຂວງຄຳມ່ວນ ເພິ່ນກໍໄດ້ມາຮອດພິທີຂອງເຮົາແລ້ວເນາະ ແລ້ວກໍທາງສະຫະພັນແມ່ຍິງເມືອງຍົມມະລາດ ເພິ່ນກໍມີຜ້າແພເນາະ ຕ້ອນຮັບການນຳຂອງເມືອງຂອງແຂວງເຮົາ ມອບໃຫ້ແຕ່ລະທ່ານ ແຕ່ລະທ່ານເນາະ ເປັນຜ້າແພຄຳມ້າ ສັນຍະລັກຂອງເມືອງຍົມມະລາດ ຮີດຄອງປະເພນີເນາະ ເປັນຜ້າແພຄຳມ້າ ໃຫ້ທາງບັນດາການນຳຂອງເຮົາ ໂດຍທາງທ່ານພະແນກ ທ່ານ ເດດສັກດາ ທ່ານ ເດດສັກດາ ຫົວໜ້າພະແນກກະສິກຳປ່າໄມ້ແຂວງ ເພິ່ນກະເຂົ້າຮ່ວມເນາະ ເຂົ້າຮ່ວມພິທີວັນສັກຢາແຫ່ງຊາດ ກະໂດຍມີ 3 ວັນເນາະ ທັງປູກຝັງແດ່ ທັງຊົນລະປະທານແດ່ ຈັດຂຶ້ນພ້ອມດຽວເນາະ. ນອກຈາກນັ້ນກໍແມ່ນເຂົ້າພິທີກໍມີທັງນ້ອງນ້ອຍເຍົາວະຊົນ ນ້ອງນ້ອຍເຍົາວະຊົນເນາະ ແລ້ວກໍອັນນີ້ກໍແມ່ນພິທີກອນໃນງານ ເພິ່ນກຳລັງກ່າວເປີດຈຸດປະສົງຂອງງານວັນສັກຢາແຫ່ງຊາດ ແລະ ວັນຊົນລະປະທານແດ່ ປູກຝັງແດ່ເນາະ ແລ້ວກໍທັງບັນດາແຂກພໍ່ແມ່ພີ່ນ້ອງ ແຕ່ລະຫ້ອງການ ແຕ່ລະເມືອງ ເຂົ້າມາຮ່ວມພິທີນຳຂອງເຮົາ. ນອກຈາກນັ້ນກໍແມ່ນທາງທີມງານ ທີມງານກໍແມ່ນ ນີ້ກໍແມ່ນທ່ານ ຄຳຮູ້ ວົງພະຈັນ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ແລະ ກໍທ່ານ ພູຂັນ ຄະນະຂະແໜງລ້ຽງສັດ ແລະ ການປະມົງແຂວງ ແລະ ກໍທ່ານ ສຸກສາຄອນ ປານິວົງ ກໍໄດ້ພ້ອມພາກັນເຂົ້າຮ່ວມພິທີວັນສັກຢາແຫ່ງຊາດ ແລະ ກໍພ້ອມດ້ວຍສະຫະພັນແມ່ຍິງເມືອງຍົມມະລາດຂອງເຮົາ ແລະ ກໍນ້ອງນ້ອຍນັກຮຽນ ຮ່ວມໃນງານພິທີເປີດວັນສັກຢາແຫ່ງຊາດມື້ນີ້ເນາະ. ແລະກະບັນດາແຂກ ພະນັກງານວິຊາການທີ່ຖືກເຊີນເຂົ້າໃນຮ່ວມງານ ທັງວິຊາການປູກຝັງ, ຊົນລະປະທານ, ວິຊາການລ້ຽງສັດ ຂອງພະແນກກະສິກຳປ່າໄມ້ແຂວງຄຳມ່ວນຂອງເຮົາ ເຂົ້າຮ່ວມກັນຢ່າງພ້ອມພຽງເນາະ. ອັນນີ້ກະແມ່ນ ນອກຈາກນັ້ນກະແມ່ນວິຊາການຂອງເຮົາເພິ່ນກຳລັງກະກຽມ ວິຊາການຂະແໜງລ້ຽງສັດ ແລະ ການປະມົງແຂວງຄຳມ່ວນ ເພິ່ນກະກຽມໄກ່ທີ່ຈະເອົາມາສັກຢາ ສັກຢາປ້ອງກັນອະຫິວາໄກ່ເນາະ. ອະຫິວາສາມາດປ້ອງກັນໄດ້ 6 ເດືອນ ແລ້ວກະໝູກະສາມາດປ້ອງກັນໄດ້ 1 ປີເນາະ. ອັນນີ້ກະແມ່ນ ນອກຈາກນັ້ນທ່ານພະແນກ ເຈົ້າເມືອງ ເມືອງຍົມມະລາດທີ່ນັບຖືແພງ ຮຽນບັນດາທ່ານຄະນະປະຈຳຄະນະພັກແຂວງ, ບັນດາຫົວໜ້າພະແນກການ, ທັງ ປກສ, ປກສ, ບັນດາແຂກທີ່ມີກຽດ, ນ້ອງນ້ອຍເຍົາວະຊົນ ປະເສີດ ກຳມະການປະຈຳພັກແຂວງ, ເລຂາພັກ. ນອກຈາກນັ້ນກະແມ່ນທາງເຮົາກຳລັງກະກຽມເອົາງົວເຂົ້າທີ່ຈະມາສັກຢາ ໂດຍວິຊາການຂະແໜງລ້ຽງສັດ ແລະ ການປະມົງຂອງເຮົາເນາະ ເພື່ອລໍຖ້າໃຫ້ການນຳຫັ້ນລົງມາສັກຢາ ເປີດພິທີວັນສັກຢາແຫ່ງຊາດ. ກະບໍ່ແມ່ນວ່າສັກແຕ່ມື້ວັນທີ 11 ເນາະ ພໍ່ແມ່ພີ່ນ້ອງ, ກະຖືວ່າງົວຄວາຍທ່ານໃດຄົບຮອບສັກ 6 ເດືອນເນາະ, ປີໜຶ່ງສັກສອງເທື່ອ, 6 ເດືອນສັກເທື່ອໜຶ່ງ, ກຸ້ມກັນ ສັກ 3 ຊີຊີ ໃສ່ຫຼືບໜັງງົວຄວາຍ, ພູມຄຸ້ມກັນໄດ້ 6 ເດືອນ. ຖືວ່າປີໜຶ່ງເຮົາສັກພະຍາດເຕົ້າໂຮມເລືອດນີ້ ງົວຄວາຍນີ້ສອງເທື່ອເນາະ, ສອງເທື່ອສັກເທື່ອໜຶ່ງ. ອັນນີ້ກະແມ່ນເຕັກນິກວິຊາການການເຮັດຄອກແຄບ ຄອກແຄບເພື່ອໃຫ້ງົວຫັ້ນ. ນອກຈາກນັ້ນກະແມ່ນກ່ອນຈະສັກຢາ ເຮົາຕ້ອງດູດຢາກ່ອນ ໂດຍທາງອ້າຍກຽງສະໝອນ ເພິ່ນກຳລັງກະກຽມທີ່ຈະດູດຢາປະສົມເນາະ, ປະສົມຢາ ເພື່ອຈະໃຫ້ການນຳຂອງເຮົາສັກ. ທາງ ດຣ. ອະລຸນວັນ ເພິ່ນກະແນະນຳວິທີການໃຊ້ຢາ, ແນະນຳວິທີການປະສົມຢາ, ແນະນຳວິທີການຢອດຢາ. ຕອນນີ້ປັດຈຸບັນນີ້ທາງອ້າຍກຽງສະໝອນ ວິຊາການຂະແໜງລ້ຽງສັດ ແລະ ການປະມົງ ເພິ່ນກະໄດ້ດູດຢາພະຍາດເຕົ້າໂຮມເລືອດ ເພື່ອຈະກະກຽມສັກງົວຄວາຍເນາະ. ຕອນນີ້ຖືວ່າການນຳ ທ່ານເຈົ້າແຂວງ ແຂວງຄຳມ່ວນ ແລະກະທາງຫົວໜ້າພະແນກກະສິກຳ ທ່ານເດດສັກດາ ເພິ່ນກະໄດ້ສວມຊຸດທີ່ຈະໄປສັກຢາງົວຄວາຍເນາະ, ໄປສັກຢາງົວຄວາຍ. ທາງວິຊາການເຮົາກະໄດ້ກະກຽມອຸປະກອນ ເປັນເຄື່ອງນຸ່ງ ເປັນໂສບມື ເປັນຜ້າອັດປາກ ເປັນຜ້າອັດປາກ. ໄປເຮັດນຳງົວນຳຄວາຍນີ້ຕ້ອງໃສ່ສູດເນາະ, ໃສ່ສູດເພື່ອບໍ່ໃຫ້ເຊື້ອພະຍາດຫັ້ນຕິດເສື້ອຜ້າ. ຫຼັງຈາກນັ້ນເຮົານຸ່ງແລ້ວ ເຮົາກະແກະອອກໄປຊັກ. ອັນນີ້ກະແມ່ນທ່ານເຈົ້າແຂວງເພິ່ນສັກຢາງົວເນາະ, ສັກຢາງົວ ສັກຢາພະຍາດປ້ອງກັນເຕົ້າໂຮມເລືອດ, ສັກໂຕໜຶ່ງ 3 ຊີຊີ ສັກໃສ່ຫຼືບໜັງ ສາມາດຄຸ້ມກັນໄດ້ 6 ເດືອນເນາະ. ອັນນັ້ນກະແມ່ນການສັກຢາແຫ່ງຊາດຂອງເຮົາ, ວັນສັກຢາແຫ່ງຊາດຂອງເຮົາ ຖືວ່າໝົດສ່ຳນີ້.